ປັນຈັ່ງໃດເບິ່ງທີ່ດິນ? ກໍ ຮະ? ສົນໃຈຢູ່. ມັກຢູ່ບໍ່? ມັກຢູ່. ເອີ ມັກຢູ່ເພິ່ນວ່າເນາະ. ໂດຍ. ມາໂຮງໝໍກໍເລີຍວ່າມາແວະເບິ່ງດິນເລີຍເນາະ. ໄປໄດ້ເອື້ອຍ ເໝາະຢູ່ບໍ່? ສະຖານທີ່ຍິ້ມແລ້ວພີ່ນ້ອງ ຕອນນີ້ມີຍິ້ມແລ້ວເນາະ. ໂດຍ. ຄັກຢູ່ບໍ່ທາງນີ້? ຄັກຢູ່. ເນາະພີ່ນ້ອງ ສຳລັບພາບມາຕອນນີ້ກະຢູ່ທີ່ປ່າທີ່ດອນຄືເກົ່າຄືເດີມພີ່ນ້ອງເນາະ. ກະຕອນນີ້ກຳລັງຊິເຂົ້າໄປຫາທາງຄອບຄົວອ້າຍແກ້ວເພິ່ນເນາະພີ່ນ້ອງ ເນື່ອງຈາກມື້ວານນີ້ແຫຼະ ທາງເຈົ້າຂອງທີ່ດິນເພິ່ນມາເບິ່ງເນາະ ກະເພິ່ນກະຕົກລົງປົງໃຈກັນວ່າຂາຍສ່ຳນັ້ນສ່ຳນີ້ເນາະພີ່ນ້ອງເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມາຮອດຈອດເຖິງເຮືອນຊານບ້ານຊ່ອງທາງນ້ອງອາເບີຍເພິ່ນພີ່ນ້ອງເນາະ ກະຕຽມຕົວກຳລັງຊິເຂົ້າໄປຫາທາງຄອບຄົວອ້າຍແກ້ວເພິ່ນເນາະ ກະຊິໄປພູດໄປຄຸຍເລື່ອງທີ່ດິນແດ່ເນາະພີ່ນ້ອງ ແລ້ວກະຫຼາຍຢ່າງເນາະພີ່ນ້ອງ ທີ່ເຂົ້າໄປປຶກສາຫາລືກັນຫັ້ນແຫຼະ ຢູ່ໃນບ້ານເພິ່ນເນາະພີ່ນ້ອງເນາະ ວ່າຊິເອົາຈັ່ງໃດຕໍ່ ຫຼັງຈາກເຈົ້າຂອງທີ່ດິນເພິ່ນໄດ້ປະກາດຂາຍ ຫຼືວ່າຮັບຕົກລົງປົງໃຈກັນ ຄືໃນເນື້ອທີ່ 15 ຄູນ 18 ເນາະພີ່ນ້ອງ ກະໃນລາຄາຢູ່ທຳອິດເພິ່ນວ່າ 16 ລ້ານພີ່ນ້ອງເນາະ ທາງເຈົ້າຂອງດິນເພິ່ນ ແລ້ວບັດນີ້ໄດ້ຫຼຸດກັນເນາະພີ່ນ້ອງ ເພິ່ນກະແບບວ່າໃຫ້ລູກໃຫ້ຫຼານວ່າຊັ້ນຊະເນາະ ໃຫ້ແບ່ງປັນກັນຫັ້ນແຫຼະ ນ້ຳຈິດນ້ຳໃຈເນາະ ເພິ່ນກໍວ່າເຫຼືອ 14 ລ້ານ. ໂອ້ ພີ່ນ້ອງເອີຍ ກໍຂໍຂອບບຸນຂອບຄຸນທາງພໍ່ເພິ່ນຫຼາຍໆ ພີ່ນ້ອງເນາະ ແລ້ວກໍທາງ FC ຜູ້ໃຫຍ່ໃຈດີເພິ່ນທີ່ເອື້ອເຟື້ອເຜື່ອແຜ່ຊ່ວຍເຫຼືອຄອບຄົວແຕ່ລະຄອບຄົວທີ່ບໍ່ມີເຮືອນຊານຢູ່ວ່າຊັ້ນຊະເນາະ ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ໄລຍະຫ່າງ ດຽວເຮົາເຂົ້າໄປຫາທາງຄອບຄົວອ້າຍແກ້ວກັນເລີຍພີ່ນ້ອງເນາະ ໄປ. ເອົ້າ ນ້ອງພີ່ນ້ອງ ປາດໂທ້ ລົດໄຖຜູ້ໃດເດ້ນະເນາະ ປາດໂທ້ ໄຖບັດມາແຕ່ໃສເນາະ ມາຈອດຢູ່ໃນດິນອັນທາງອັນອ້າຍແກ້ວເພິ່ນເນາະພີ່ນ້ອງ. ໂອ້ ຄືອ້າຍແກ້ວເນາະພີ່ນ້ອງ. ໂອ້ ໂອ້ ແມ່ນອີ່ຫຼີເດ້ນີ້ເນາະ. ປາດໂທ້ ຂີ່ລົດໄຖອອກມາເລີຍເນາະມື້ນີ້ເນາະ ຈັກບໍ່ຮູ້ວ່າເພິ່ນອອກມາຫຍັງພີ່ນ້ອງເອີຍ. ໄປໃສມາເບິ່ງດິນ ເອີ ພີ່ນ້ອງເອີຍ ທາງບ່າວຍາເພິ່ນພີ່ນ້ອງ. ອໍ ເອົາ ສະບາຍດີເດີທາງບ່າວຍາເດີ. ໂອ້ ເອົາ ສະບາຍດີ ສະບາຍດີ ໂດຍ ໂດຍ ສະບາຍດີ ສະບາຍດີ. ປ້າ ມາກັບ ເຫັນເພິ່ນມາເລີຍນີ້ ເພິ່ນມາຫຍັງກໍບ່າວຍາ? ເພິ່ນມາອັນໂຮງໝໍ. ອໍ ມາໂຮງໝໍບໍ່? ໂດຍ ຊິໄປກັບບ່າວຫຼ້າເພິ່ນ. ອໍ ອໍ ເພິ່ນຊິໄປກັບບ່າວຫຼ້າໄປໂຮງໝໍເນາະ. ແມ່ນ ໄປໂຮງໝໍ. ແລະເພິ່ນພາເມຍເພິ່ນມາເບິ່ງທີ່ດິນ. ໂອ້ ເພາະວ່າເມຍເພິ່ນບໍ່ໄດ້ເຫັນເດ້. ອໍ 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 ເຫັນລົດໄຖເພິ່ນ ກະດຽວລົດໄຖບ້ານໃດມາເນາະພີ່ນ້ອງ. ເອີ ຜູ້ຄອມກໍແລ່ນ ໜ້າຈະປະມານນັ້ນແຫຼະອ້າຍ ເພາະວ່າມັນ 2 ແມັດເດ້. ສະບາຍດີເອື້ອຍ ສະບາຍດີ. ສະບາຍດີ. ເປັນຈັ່ງໃດເບິ່ງທີ່ດິນ? ກໍ ຮະ? ສົນໃຈຢູ່. ມັກຢູ່ບໍ່? ມັກຢູ່. ເອີ ມັກຢູ່ເພິ່ນວ່າເນາະ. ໂດຍ. ໄດ້ເພິ່ນວ່າອ້າຍ ມາໂຮງໝໍກໍເລີຍວ່າມາແວະເບິ່ງດິນເລີຍເນາະ. ໄປໄດ້ເອື້ອຍ ເໝາະຢູ່ບໍ່? ສະຖານທີ່ຍິ້ມແລ້ວພີ່ນ້ອງ ຕອນນີ້ມີຍິ້ມແລ້ວເນາະ. ໂດຍ. ຄັກຢູ່ບໍ່ທາງນີ້? ຄັກຢູ່. ບາງ FC ກໍວ່າຕົ້ນຄູນນີ້ຕັດຖິ້ມເດີ ວ່າຢ້ານຟ້າຜ່າ. ອ້າວ ແມ່ນບໍ່? ແທ້ຈິງແລ້ວບໍ່ຕັດກໍໄດ້ ໃຫ້ມັນງາມ. ເອົາໄວ້ເຮັດຮົ່ມໄມ້. ບາງຄົນອັນແຖວເມືອງເຂົາເຈົ້າຈະປູກຕົ້ນຄູນເນາະ. ໂດຍ. ທັງແຕ່ວ່າຕົ້ນຄູນ ຕົ້ນຄູນມັນຢູ່ທິດໜ້າບ້ານເຮົາ. ງາມ. ນີ້ແຫຼະດິນເອື້ອຍ ກໍຄືສ່ຳນີ້ແຫຼະ. 15 ຄູນ 18. 15 ຄູນ 18 ທາງບ່າວນ້ອຍວ່າເນາະ. ທາງກວ້າງ 15 ທາງຍາວ 18 ນີ້ແຫຼະ ຍາວລົງມາພີ້ແຫຼະ ປະມານນີ້ ຍາວ ເພາະວ່າແທກມື້ວານນີ້. ເວລາລະດູຝົນ ນ້ຳມັນຊິບໍ່ມີບໍ່? ຊິມີຫຍັງໃຫ້ເຂົາຖົມດິນຢູ່ນີ້? ຈະໄດ້ຖົມອີກເນາະ. ຈະໄດ້ຖົມ ແມ່ນໆ. ຈະໄດ້ຖົມ. ໃຜຊິໃຫ້ຢູ່ບັດນີ້? ຈະໄດ້ຖົມ. ນັ້ນແຫຼະ ເມຍຂ້ອຍຕົກໃຈ ເອົາ ຊິໃຫ້ຢູ່ນີ້ ຢ້ານນ້ຳມັນ ຢ້ານນ້ຳຖ້ວມ. ອໍ ມັນບໍ່ຖ້ວມແລ້ວ ມັນຊິພາເຮືອນເຈົ້າໄຫຼລົງໄປໜອງພຸ້ນແຫຼະ ມັນຊິພາເຮືອນ ໄຫຼລົງໜອງພຸ້ນແຫຼະ. ກໍຄືເຮົາກໍຊິໄດ້ຫາເບິ່ງເງິນຕື່ມຫັ້ນເນາະ ພໍໄດ້ຖົມເຮືອນໃຫ້ເພິ່ນ ແມ່ນບໍ່ບ່າວນ້ອຍ? ໂດຍ. ເພາະວ່າເຮົາຕ້ອງໄດ້ເບິ່ງເງິນອີກເທື່ອໜຶ່ງພີ່ນ້ອງເອີຍ. ແຕ່ວ່າອັນນີ້ກໍ ມາທາງບ່າວຫຼ້າບ່າວພອນ ເຮົາກໍດີໃຈນຳເນາະ. ໂດຍ ໂດຍ ທີ່ໄດ້ ແມ່ນໆ ທີ່ດິນແມ່ນບໍ່ ບ່າວນ້ອຍ? ແມ່ນໆໆ. ແຕ່ໄດ້ດີໃຈບໍ່ເອື້ອຍ? ດີໃຈ. ດີໃຈເນາະ. ໂດຍ. ແຕ່ອັນນີ້ຄືຖາດເດົາໆ ເຮົາຍັງບໍ່ທັນໄດ້ຈ່າຍເງິນ ກໍຍັງວ່າເຮົາຍັງບໍ່ມີສິດເປັນເຈົ້າຂອງແມ່ນບໍ່ອ້າຍ? ໂດຍ ໂດຍ. ກໍຍັງອີກບໍ່ດົນ ກໍຄືຊິໃນໄວໆນີ້ແຫຼະ. ໂດຍ. ແມ່ນໆ. ອາດຈະໄດ້. ແມ່ນໆໆ. ບໍ່ຄິດຮອດບ້ານເກົ່າບໍ່ບາດນີ້? ກໍຄິດຮອດ ກໍຊິເຮັດຈັ່ງໃດເນາະ ຢູ່ບ້ານເກົ່າກໍບໍ່ມີທີ່ຢູ່. ບໍ່ມີທີ່ຢູ່ເນາະ. ໂດຍ ມີແຕ່ທີ່ດິນເຂົາ. ແມ່ນ ພີ່ນ້ອງເອີຍ. ຄິດຮອດອັນນັ້ນກໍເຮົາໄປຫາເອົາ. ໄປຢາມໄປຢ້ຽມເຂົາ. ແມ່ນ ໄປຢ້ຽມເຮົາໄດ້. ເຮົາມີຫຍັງກະແບ່ງປັນເນາະ. ໂດຍ ເລັກໆນ້ອຍໆ. ແມ່ນໆ. ກະພໍດີແຫຼະ ມາເຮັດຮົ້ວໃນນີ້ ເຮັດຮົ້ວນຳກັນ ພໍໄດ້ປູກຜັກປູກຫຍ້າ ພີ່ນ້ອງເອີຍ. ໂດຍ. ເຮັດໃນນີ້ກໍໄດ້ ເຮັດໃຫຍ່ໆກໍໄດ້ ເພາະວ່າເຂົາເຈົ້າບໍ່ຮ້າຍດອກເອື້ອຍ. ໂດຍ. ອັນເຮົາເຮັດສວນຊື່ໆ. ເພິ່ນບອກວ່າປູກໄດ້ໝົດ ຜັກປູກຫຍ້າແບບນີ້ນະ. ໂອ້ ເພິ່ນບອກອ້າຍແລ້ວ. ໂດຍ ເມື່ອວານນີ້ ປູກໄດ້ເບິດເນາະ. ເຂົາບໍ່ໄດ້ຫ່ວງຫັ້ນນະ ເພິ່ນວ່າ. ໂດຍ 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 ໂດຍ. ແຕ່ໃຊ້ດິນເພິ່ນ ແຕ່ໃຊ້ ແມ່ນໝົດແລ້ວນີ້ ພວກນີ້ ມີແຕ່ດິນເພິ່ນໝົດແລ້ວ. ຮອດພຸ້ນ ຮອດຂ້າງລ່າງນັ້ນ. ໂອ້ ໂດຍ ໂດຍ ໂດຍ. ນ້ອງສະນີ້ ນ້ອງສະເພິ່ນບໍ່ນີ້? ບໍ່. ບໍ່ເນາະ. ເປັນຂອງລວມ ແຕ່ດິນເພິ່ນ ເພິ່ນວ່າ. ໂດຍ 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 ໂດຍ. ນ້ອງສະຈະເປັນຂອງລວມ ແຕ່ດິນເພິ່ນ. ໂດຍ. ໂອ້ ດິນຊ່າງກັບໄຂ່ໄກ່ແຕກ. ສະບາຍດີ ສະບາຍດີ. ສະບາຍດີເດີລູກ. ສະບາຍດີ ສະບາຍດີເດີ. ເພິ່ນຍັງບໍ່ຈັກສະບາຍດີ ບັດນີ້ເພິ່ນສະ ບາຍ ກິນບໍ່ນົມຫຳ? ສະບາຍດີຫຳ. ສະບາຍດີ ສະບາຍດີລູກ ສະບາຍດີ. ສະບາຍດີລູກ. ເອີ ໄດ້ຢູ່ ໄດ້ຢູ່. ຜູ້ໃດເປັນໄຂ້ອະຮະ? ເປັນຊິສັກເບິດສູ່ຄົນນີ້ບໍ່? ເຂົ້າເບິດສູ່ຄົນນີ້. ຫຼືວ່າຈັ່ງໃດ? ຢາຫັ້ນກິນຢູ່ບໍ່ ຢານີ້ອ້າຍ? ກິນ. ດີຄໍເຈັດຫັ້ນເດີ. ໂດຍ. ບ່າວສັນຍາຊື້ໃຫ້ຫັ້ນກິນໂລດ. ເມື່ອຄືນນີ້ເຂົາເຈົ້າກໍມາຂໍກິນໃຫ້ລູກເພິ່ນ ລູກເພິ່ນບໍ່ສະບາຍ. ຢາເປັນນ້ຳ ກໍເລີຍແບ່ງໃຫ້ເພິ່ນ ເຄິ່ງໜຶ່ງ. ຢາໂຕທີ່ເຮົາໄປໃຫ້ຫັ້ນບໍ່? ໂດຍ. ໂອ້ ແບ່ງເພິ່ນໂລດ ແບ່ງເພິ່ນໂລດ. ແບ່ງ. ນີ້ແຫຼະ. ແມ່ເຖົ້າກໍ ລົດເຈົ້າຂອງ ຂໍນີ້ແຫຼະ ຢາ. ອໍ ນີ້ບໍ່? ໂອ້ ຜູ້ນີ້ບໍ່ຂໍຢາ. ຄືທາງອັນລົດເພິ່ນ ລົດຈັກເມື່ອວານນີ້ເນາະ ທາງອ້າຍເພິ່ນໄດ້ສອນມາ ຄືເພິ່ນນີ້ບໍ່ ລົດຈັກເມື່ອວານນີ້ຄັບ? ລົດນ້ອງເຂົາ ນ້ອງຊາຍ. ອໍ ລົດນ້ອງຊາຍເພິ່ນເນາະ. ແຕ່ມາກັບເພິ່ນນີ້ ແຕ່ມາກັບເພິ່ນນີ້. ທີ່ເຊົ່າເຮືອນນະນະ ເຊົ່າເຮືອນໃຫຍ່ນະ. ອໍ ເປັນນ້ອງເຂົາ ອັນນີ້ເປັນອ້າຍ. ເອີ. ໂດຍ ໂດຍ ໂດຍ. ເຊົ່າເຮືອນໃຫຍ່ຫັ້ນ ພີ່ນ້ອງເນາະ. ດີແຕ່ທາງບ່າວສັນຍາບໍ່ເຂົ້າ ຄິດວ່າຊິເຂົ້າ ແລ້ວຄັນເຂົ້າບໍ່ພໍ. ໂດຍ ອອກສາຍດ້ວຍ ໄປສົ່ງອັນນັ້ນນະ ເຂົາຊິສີເຂົ້າດ້ວຍ. ມື້ເຊົ້ານີ້ເຂົາອອກໄປເອົາເຂົ້າ. ກຳລັງວ່າຊິເຂົ້າໄປຫາເພິ່ນເນາະ. ຢູ່ນາເຂົາ. ກໍຄືຍັງອີກບໍ່ດົນກໍບ່າວຫຼ້າຊິພາໄປສັກຊົງສັກຢາຢູ່ທີ່ໂຮງໝໍເພິ່ນວ່າ. ກໍເລີ່ມແລ້ວ ຕອນນີ້ກໍເຂົາເລີ່ມເປີດແລ້ວເນາະ 8 ໂມງແລ້ວເນາະ. ແມ່ນ. ເພິ່ນກໍເລີ່ມຊິເຂົ້າການແລ້ວ ເພິ່ນເລີ່ມເຂົ້າການແລ້ວ 8 ໂມງປາຍໆ ພີ່ນ້ອງເອີຍ. ບໍ່ ນັດກັນໃຫ້ມາແຕ່ 6 ໂມງເຊົ້າ. ໂອ້ 6 ໂມງເຊົ້າ. ມາບໍ່ທັນອັນນີ້ ເພື່ອລໍເຂົາໄປເອົາເຂົ້າອີກຢູ່ນະ. ບໍ່ ຄັນວ່າເຈົ້າມາ 6 ໂມງເຊົ້ານີ້ ໄປໂຮງໝໍນີ້ ມັນຊິມີຄົນຢູ່ບໍ່ 6 ໂມງເຊົ້າ? ບໍ່ຢາກມີເດ້ເນາະ. ຮອດບໍ່ພີ້ນັ້ນນະ ມາຫຼິ້ນ. ເຖິງນີ້ 6 ໂມງ. ເພາະວ່າໝໍເພິ່ນກະອັນ ເພິ່ນຕ້ອງມາອັນ 7 8 ໂມງຢູ່ແລ້ວ. 8 ໂມງ 8 ໂມງ. 8 ໂມງເນາະ. ແມ່ນໆ 8 ໂມງ. ຕອນນີ້ກະ 9 ໂມງແລ້ວ ອາດຊິເປີດແລ້ວ. ເປີດແລ້ວ ປົກກະຕິແລ້ວ. ປົກກະຕິແລ້ວລະ. ເພາະວ່າ 8 ໂມງນີ້ຍັງ ເພິ່ນຍັງບໍ່ສັກໃຫ້ໃດ ເພິ່ນກະຫາມາເນາະ ເພິ່ນກະຫາວາງຂອກວາງຄອງ ຍັງລວມກັນອີກເດ້ ເພາະວ່າເພິ່ນຕ້ອງໄດ້ລວມກັນແຕ່ລະມື້. ກິນເຂົ້າກິນນ້ຳແລ້ວບໍ່ນີ້? ອໍ ກິນແລ້ວກວດຢ່າງຍາກໄດ້ໄໝ? ຖ້າວ່າຊິມາກວດ ທອດໄຂ່. ອໍ. ບໍ່ ເພິ່ນມາສັກຢາ. ເພິ່ນມາສັກຢາຊື່ເນາະ ບໍ່ເປັນຫຍັງ. ຖ້າວ່າຢາກຮູ້ວ່າເປັນໄຂ້ຫຍັງກໍຕ້ອງໄດ້ກວດ. ໂອ້ ຊື້ເຄື່ອງຂອງເລີຍເນາະ. ອໍ. ທາງບ່າວຫຼ້າວ່າພາໄປຊື້ເຄື່ອງຂອງມື້ນີ້. ໂອ້. ໂອ້ ກໍພໍດີບອກເພິ່ນໃຫ້ເພິ່ນຊື້ສາດໃຫ້ເລີຍ. ໂດຍ. ໂດຍ. ອັນນີ້ກໍບອກບ່າວຫຼ້າແດ່ວ່າຊື້ອັນສາດໃຫ້ແດ່ຫັ້ນນະ. ຢາກໃຫ້ເພິ່ນໄດ້ສາດ ພີ່ນ້ອງເອີຍ. ບ່າວສັນຍາໄປເມື່ອວານນີ້ກໍຄືວ່າຫັ້ນແຫຼະເນາະ ເອື້ອຍເນາະ. ໂດຍ. ບໍ່ຄືທາງບ້ານບ່າວສັນຍາໄດ້ສາດຜືຫຼາຍບໍ່ນ້ອຍເອີຍ. ສາດຜື. ໂດຍ ມັນກໍຈະບໍ່ແພງແດ່. ໂດຍ. ຜືນລະ 30-40 ນີ້ແຫຼະ. ແຕ່ວ່າອັນນີ້ຜືນລະແສນປາຍ ຖາມແຫຼະ. ໂອ້ ຜືນລະແສນປາຍພຸ້ນ ແຕ່ວ່າມັນໃຫຍ່. ມັນເປັນສາດຢາງເດ້. ນີ້ແຫຼະພີ່ນ້ອງເອີຍ ໄປໄດ້ນ້ຳ ມັນຖືຢູ່ບໍ່ ນ້ຳຄົມນ້ຳກິນ ໃຫ້ເຂົາເຈົ້າກິນ? ມີ. ມີຢູ່ເນາະ. ໂດຍ. ນີ້ແຫຼະ ທີ່ດິນກໍປະມານນີ້ແຫຼະເອື້ອຍເອີຍ. ແມ່ນ. ເບິ່ງເອົາ ອັນນີ້ກໍຄືເຮືອນອາເບີຍ ເຈົ້າຖາມວ່າມີເຮືອນຈັກຫຼັງຢູ່ຫັ້ນ ກໍມີແຕ່ຫຼັງດຽວອາເບີຍນີ້. ຖາມວ່າໄກຈາກໝູ່ບ້ານບໍ່ ກໍບໍ່ໄກປານໃດ. ບໍ່ໄກ ບໍ່ໄກ. ພໍດີແຫຼະ ຢູ່ບັດນີ້ບໍ່ຕ້ອງຢູ່ເມືອງ. ຄືວ່າໃກ້ສຸດແຫຼະຊ່ຳນີ້. ຢູ່ເມືອງ. ແມ່ນ ພຸ້ນບໍ່? ແມ່ນ. ໂດຍ. ໂອ້ຍ. ຢູ່ບັດນີ້ລະສະບາຍ. ບໍ່ ຢູ່ແບບນີ້ຫັ້ນ ມັນສະດວກສະບາຍເວລາເປັນໄຂ້ເປັນໜາວ. ແມ່ນ ໆ. ສອງມາແລ້ວກະອ້າຍກໍປູກຜັກນີ້ ໂດຍ ປູກຜັກປູກໝີ່ ຄັນວ່າອັນມີນ້ຳມາດອກມາດານ ໂດຍ ໂດຍ ກະອ້າຍປູກຫັ້ນປູກນີ້ ພໍຂາຍກໍຂາຍຫັ້ນນະ ພໍໄດ້ ແມ່ນໆ ຄົບໄດ້ກິນໄປນຳແມ່ນບໍ່? ລ້ຽງໝູລ້ຽງໄກ່ ລະໜ້ອຍ ແມ່ນ ຫົດນ້ຳກໍເອົາໃນໜອງນີ້ແຫຼະ. ດຽວນີ້ມັນບໍ່ໄດ້ມີບ້ານຄົນ ເຮົາລ້ຽງໝູລ້ຽງໄກ່ສະບາຍ ສະບາຍເອື້ອຍ ແມ່ນ. ໂດຍ ຖ້າຢູ່ໃນໝູ່ບ້ານ ເພິ່ນວ່າຢູ່ ຢູ່ໝູ່ບ້ານ ໃນນັ້ນເທື່ອ ເອົ້າ ລ້ຽງ ຕ່າງຄົນຕ່າງມີໄກ່ ຕ່າງຄົນຕ່າງມີໝູ ເທື່ອກັນມັນກໍລົງກັນນະ. ຫຼາຍຢ່າງ ລົງກັນບໍ່ພໍ ໄກ່ຂຶ້ນເຮືອນກັນ ຮ້າຍກັນອີກ. ໂດຍ ແມ່ນ ນັ້ນແຫຼະ. ຢູ່ພີ້ເຮົາຢູ່ໂຊນບ້ານ ໄດ້ປຽບແລ້ວ ໂດຍ ຢູ່ໂຊນບ້ານ ສ່ວນຕົວສະບາຍ ແມ່ນ ແບບຊິສະບາຍພີ່ນ້ອງເອີຍ. ແມ່ນໆ ເຮົາໄດ້ຫຍັງກໍກິນ ແບບບໍ່ໄດ້ອັນນັ້ນເນາະ. ມັນກໍສະດວກສະບາຍກວ່າຢູ່ ໂດຍ ອັນພຸ້ນໄດ໋ເບິ່ງ. ແມ່ນ ປ່າກໍມີເດ້ ຫາເຫັດຫາຮອນກໍໄດ້ ເຮັດເຕົາເຮັດຖ່ານໄດ້ເບິດໄດ໋ອ້າຍ. ໂດຍ ຜູ້ທາງຜູ້ຊາວບ້ານເພິ່ນຫາເຫັດຫາຮອນບໍ່ ຫຼືວ່າຈັ່ງໃດ? ຍາມເຮັດເຕົານີ້ເຮົາກໍຊິບໍ່ມີໄມ້ອີກເນາະ ກໍຢ້ານເຂົາເຈົ້າຮ້າຍອີກ. ໄມ້ເບິ່ງເດີ. ໂດຍ ຕ້ອງໄມ້ເພິ່ນເດ້ເນາະ ມັນເປັນເຂດເຂົາອີກ. ແມ່ນແຫຼະ ແມ່ນແຫຼະ. ບໍ່ ເຮົາບໍ່ເຮັດໄປຊັ້ນ ເຮົາກໍຕ້ອງປູກນີ້ແຫຼະ ເວົ້າເລື່ອງປູກໂລດ ເນັ້ນກັນປູກອ້າຍ. ເພິ່ນວ່າເຮັດເຕົາປຶບ ເຂົາກໍ ຊາວບ້ານເຂົາຊິເວົ້າເດ້. ແມ່ນແຫຼະ ບໍ່ໄດ້ລືມ ໂດຍ ລືມຄິດວ່າເປັນດິນເພິ່ນ ເປັນດິນເພິ່ນ. ຄັນອ້າຍເຮັດໄດ້ຫັ້ນ ປູກໝາກເຜັດ ໂດຍ ຂາຍກໍໄດ້ນະອ້າຍເອີຍ ປະມານວ່າ 10-20 ຕົ້ນນີ້ ເຮົາໃສ່ຝົນນີ້ດົກໄດ້ໝາກເຜັດໄດ້. ໂດຍ ອາດຊິແມ່ນນັ້ນແຫຼະ ຄິດ ໝາກແຕງ ໝາກແຕງ ໝາກເຂືອ. ແຕ່ວ່າອັນຂາຍໄດ້ອີ່ຫຼີນີ້ ສູ້ໝາກພິກກັບໝາກເຂືອບໍ່ໄດ້ ຄືດົກ. ຄັນວ່າໝາກແຕງນີ້ມັນຈະຫ່ວງຫັ້ນນະ ແຕ່ໝາກພິກນີ້ບໍ່ມີການຫ່ວງເດ້. ມັນເປັນເລື້ອຍໆເນາະ 4-5 ປີກໍກິນໄດ້ກົກດຽວຫັ້ນ. ແບບນັ້ນກໍແມ່ນ ມັນຈະໝາກຕະຫຼອດເລີຍ ເຮົາຫົດເດ້. ແມ່ນໆ ແລ້ວເຮົາກໍປູກຕົ້ນໝາກຫອມໝາກຫຸ່ງຂາຍ ໝາກລະກໍຫັ້ນເດ້ ປູກຂາຍເອົາໄປສົ່ງອັນ ໂອ້ຍ ບໍ່ໄດ້ຫຍັງດອກ ຄິດວ່າພີ່ນ້ອງເອີຍ. ແມ່ນ ຢູ່ແຖວນີ້ມັນ ຖາມວ່າຊິໄດ້ຫຼາຍບໍ່ ກະພໍໄດ້ໃຊ້. ໂດຍ ໄດ້ 10-20 ພັນກໍຍັງດີ. ເວົ້າງ່າຍໆກໍບໍ່ໄດ້ຂໍເພິ່ນ ເພິ່ນບໍ່ໄດ້ເອົາໃຫ້. ໂດຍ ຄັນຖ້າເຮົາບໍ່ຂາຍ ເຮົາກໍບໍ່ໄດ້ໄປຂໍເຂົາເຈົ້າ. ເຮົາບໍ່ໄດ້ຂໍເພິ່ນເດ້ ຕຳກິນເອງ. ໂດຍ ຖ້າເຮົາເຮັດແລ້ວມີຄົນມາຂໍເຮົາແຫຼະດີ ເຮົາໄປຂໍ ແຕ່ເຮົາໄດ້ໄປຂໍເຂົາ ເຮົາບໍ່ດີແລ້ວບັດນີ້. ໂດຍ ເຂົາເອີ້ນວ່າເສດຖະກິດພໍພຽງ ເຮັດກະເສດໄປນຳເນາະ ປູກກ້ວຍແດ່ ກະຊື່ວ່າແນວປູກ ປູກເບິດເລີຍ. ອັນນີ້ມັນຢູ່ທີ່ຄວາມມຸ່ງມາດ ຫຼືວ່າຄວາມຕັ້ງໃຈໄດ໋ບ່າວນ້ອຍ. ແມ່ນແຫຼະ ແມ່ນ. ເຈົ້າເຫັນບໍ່ອັນອ້າຍ ບໍ່ແມ່ນວ່າເວົ້າໃສ່ກັນເນາະ. ແມ່ນໆ ເຈົ້າເຫັນເຂົາປູກໝາກມ່ວງບໍ່ ປຽບສະເໝືອນໝາກມ່ວງ ໝາກອັນກະໂພດສາລີ ເຂົາເຈົ້າປູກຂາຍ ປໍຄັກອີ່ຫຼີ. ໂດຍ ໃຫ້ເຮົາໄປເບິ່ງເຂົາວ່າເຂົາເປັນຄົນແບບໃດ ເຂົາກໍເປັນຄົນແບບເຮົາໃດ໋. ໂດຍ ແມ່ນ. ຄັນເຮົາປູກແບບເຂົາ ເຮົາກໍໜ້າຈະ ໄດ້. ແມ່ນ ເພາະວ່າຄົນເຂົາເພິ່ນແຕ່ງມາສ່ຳກັນໝົດແລ້ວ ມີແຕ່ ທໍ່ແຕ່ວ່າຕົ້ນທຶນເຮົາບໍ່ສ່ຳກັນເທົ່ານັ້ນ. ແມ່ນ. ເອົາຢູ່ດີ ນັ້ນແຫຼະ ແລ້ວແຕ່ຜູ້ຢາກເຮັດບໍ່ເຮັດຫັ້ນນະ. ແມ່ນ ຄັນວ່າການປູກນີ້ປູກໄດ້ໝົດທຸກຄົນ. ໂດຍ ແຕ່ວ່າ ເຮົາຄືແບບເຮົາຄິດເອົາ ໂອ້ ຊິໄດ້ກິນບໍ່ ຫຼືບໍ່ໄດ້ກິນນະ ຄືຄິດເອົາໄປກ່ອນເນາະ. ແມ່ນ ເຮົາລອງເບິ່ງກ່ອນ. ບໍ່ເຮັດກໍບໍ່ໄດ້ກິນ. ໂອ້ຍ ລູກຢ່າແຍ່ງກັນ. ໂດຍ ໂດຍ ໂດຍ. ອ້າຍຮ້າຍເດ້ນະ. ກໍຄືມື້ນີ້ກໍມາອັນໂຮງໝໍແດ່ ແລ້ວກໍມາທາງບ່າວຫຼ້າເພິ່ນຊິຊື້ເຄື່ອງໃຫ້ ວ່າຊິເຂົ້າໄປເນາະ ແຕ່ວ່າເຈົ້າບັດອອກມາກ່ອນພໍດີເລີຍເນາະ ອ້າຍເນາະ. ໂດຍ ພໍດີແຫຼະ ພໍດີເຈົ້າເຂົ້າມາກໍພໍດີຊື້ເຄື່ອງໃສ່ລົດໄຖເລີຍ. ກໍຈັ່ງບໍ່ໄດ້ຍາກທາງອັນ ໂດຍ ທາງທີມງານເຂົາໄປຫາເນາະ. ໂດຍ ກໍຊິປະມານນີ້ແຫຼະ. ອາໄສໄປນຳເຂົານັ້ນແຫຼະ ເຕີມນ້ຳມັນໃຫ້ເຂົາເຈົ້າມື້ເຊົ້ານີ້. ຈິງໆແລ້ວເພິ່ນອອກມາຕະຫຼາດບໍ່ ຫຼືເພິ່ນອອກມາຫຍັງ ຫຼືຈັ່ງໃດ? ນີ້ເຂົາໄປສີເຂົ້າ. ໂອ້ ອອກມາສີເຂົ້ານຳ ອອກມາສີເຂົ້າເນາະ. ໂດຍ ໂດຍ. ເພິ່ນອອກມາສີເຂົ້າແລ້ວ ພໍດີເຈົ້າອັນອອກມານຳເພິ່ນເນາະ. ໂດຍ ກໍເລີຍວ່າໄດ້ໂອກາດ ໃຫ້ຊິ ຢືມລົດຈັກເມື່ອວານນີ້ກໍ ໂອ້ ອາດຊິບໍ່ໝົດດອກ ເຫັນເຂົາຊື້ເຄື່ອງຂອງມາໃຫ້. ແມ່ນແຫຼະ ແມ່ນແຫຼະ. ໂດຍ ໂດຍ ລູກເຕົ້າກໍຫຼາຍແດ່ເນາະ. ໂດຍ ອອກມາແບບແຖມວ່າຢາກໃຫ້ເມຍຫັ້ນອອກມາເບິ່ງດິນນຳວ່າຊັ້ນເນາະ. ໂດຍ ໂດຍ ກໍເລີຍວ່າພໍດີເໝາະເຈາະໂອກາດເລີຍພີ່ນ້ອງເອີຍເນາະ. ໂດຍ ແລ້ວເມື່ອກີ້ນີ້ວ່າທາງທີມງານວ່າຊິເຂົ້າໄປຫາທາງອ້າຍແກ້ວຫັ້ນແຫຼະ ພີ່ນ້ອງ ພໍດີທາງອ້າຍແກ້ວບັດອອກມາພໍດີເໝາະເຈາະເລີຍ ກໍເລີຍວ່າ ອັນນີ້ກໍຄິດໄດ້ນັດວ່າ ຊິອອກມາແຕ່ເຊົ້າຫັ້ນນະ. ອໍ ກໍເລີຍ ຈັກກໍທາງນັ້ນກໍ ຖ້າຕ່າງຄົນຕ່າງອັນນັ້ນນະ. ໂດຍ ໂດຍ ຄັນວ່າອອກເຂົ້າໄປກໍຊິພໍ້ໃນທາງນັ້ນນະ. ອາດຊິພໍ້ກັນໃນທາງເນາະ. ໂດຍ ກໍຊິໄດ້ຕີກັບພີ່ນ້ອງເອີຍ ເພາະວ່າທີ່ທາງບ່າວຫຼ້າເພິ່ນຊິພາໄປຊື້ເຄື່ອງແດ່ເນາະ. ໂດຍ ຊື້ເຄື່ອງໃຊ້ວ່າຊັ້ນຊະ ທາງຜູ້ໃຫຍ່ໃຈດີເພິ່ນ ພີ່ນ້ອງເນາະ ທາງຜູ້ໃຫຍ່ໃຈດີທາງບ່າວຫຼ້າ. ໂດຍ ຄືທາງເມຍເພິ່ນກໍມັກຢູ່ເນາະ. ໂດຍ ລາວກໍມັກຢູ່ວ່າຊັ້ນຊະ ເພາະວ່າອີກຢ່າງມັນກໍສະດວກສະບາຍຢູ່ວ່າຊັ້ນຊະ. ໂດຍ ໜຶ່ງ ແຫຼ່ງນ້ຳ. ໂດຍ ສອງ ຢູ່ໃກ້ຕົວເມືອງ. ໂດຍ ສາມ ກໍຄືນີ້ແຫຼະ ຢູ່ໃກ້ນຳກັນກັບທາງອັນນ້ອງເບີຍເພິ່ນ. ໂດຍ ມີຫຍັງກໍແບ່ງບິແບ່ງປັນກັນເນາະ ພີ່ນ້ອງເນາະ. ໂດຍ ໃນໃຈນີ້ມັກ ເຈົ້າມັກປູກຫຍັງ? ເອົ້າ ໃນໃຈເຈົ້ານີ້ ໃນໃຈເຈົ້າ ສົມມຸດວ່າຢາກປູກຫຍັງ? ຜົມກໍຢາກປູກອັນນັ້ນ ຜັກບົ່ວ ຫຼືໝາກພິກ ໝາກເຂືອ ໝາກແຕງ. ແມ່ນ ໂດຍ ເຄື່ອງໃຊ້ເນາະ ເຄື່ອງແບບໝາກຫຸ່ງ ເອົາ ເພື່ອເຮົາກໍບໍ່ໄດ້ຂາຍກໍ ກິນ ກິນ ວັນສຸກມາເຮົາກິນກັບເຂົ້າກໍໄດ້. ໂດຍ ເຮົາບໍ່ໄດ້ຊື້ຂອງກິນ. ສົມມຸດວ່າໃຫ້ ຖ້າມັນໄດ້ຫຼາຍເຮົາກໍໄປຂາຍນະ. ແມ່ນໆໆ ຊິວ່າ ຊິປູກໄປຂາຍ ວ່າມັນບໍ່ໄດ້ຂາຍ. ແມ່ນ ແມ່ນແຫຼະ ແມ່ນແຫຼະ ຖືກຕ້ອງຄວາມອ້າຍເນາະ. ໂດຍ ມີແຕ່ຄ່ອຍເປັນຄ່ອຍໄປຫັ້ນແຫຼະ. ໂດຍ ເຮົາຊິຄຶດໃຫຍ່ໄປມັນກະ ສົມມຸດວ່າມັນເປັນໄປບໍ່ໄດ້ ເຮົາຊິເມື່ອຍ ເຮົາຊິລ້າ ເຮົາຊິທໍ້ເດ້ອ້າຍເດີ. ໂດຍ ມີແຕ່ຄ່ອຍເປັນຄ່ອຍໄປຫັ້ນແຫຼະ. ໂດຍ ແບບເຮົາກໍເຮັດ ເອົ້າ ເລັກໆນ້ອຍໆໄປເລື້ອຍໆນັ້ນນະ. ໂດຍ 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 ຊິປະມານນີ້ແຫຼະເນາະ ພີ່ນ້ອງເນາະ. ໂດຍ ຕໍ່ພີ່ນ້ອງ ໂອ້ ໄປໄດ້ເງິນໄປຊື້ຂະໜົມບໍ່? ໄດ້ຊື້ຂະໜົມຫວານເລີຍເດີ. ໂດຍ ທາງນ້ອງນ້ອຍເພິ່ນກຳລັງຊິໄປໂຮງໝໍເນາະ. ໂດຍ ສະຫຼຸບແລ້ວກໍຄືມັກເນາະເອື້ອຍເນາະ. ໂດຍ ໃນເຮືອນລູກເພິ່ນກໍງໍແງແລ້ວພີ່ນ້ອງເອີຍເນາະ ໃຫ້ທາງເພິ່ນເຂົ້າໄປຊື້ເຄື່ອງທາງບ່າວຫຼ້າເພິ່ນຊະເດີ. ໂດຍ ໂດຍ ສະບາຍດີເດີ ເດີ. ສະບາຍດີ ໂດຍ ໂດຍ ສະບາຍດີ ສະບາຍດີ. ພີ່ນ້ອງເອີຍເນາະ ກໍໃຫ້ທາງອັນຄອບຄົວເພິ່ນເນາະ ທາງອ້າຍເພິ່ນຜູ້ທີ່ເພິ່ນມາ ພາມາເບິ່ງດິນຫັ້ນແຫຼະ ວານນີ້ເພິ່ນກໍພາຄອບຄົວເພິ່ນເອົາລົດໄຖອອກມາ ມາສີເຂົ້າ ແລ້ວກໍເລີຍວ່າເພິ່ນກໍອາສາມານຳທາງອ້າຍເພິ່ນຫັ້ນແຫຼະເນາະ ກໍເລີຍແບບເໝາະເຈາະເວລາເລີຍວ່າຊັ້ນຊະ ມາຊື້ເຄື່ອງຊື້ຂອງ ກໍຊິໃຫ້ທາງບ່າວຫຼ້າເພິ່ນແຫຼະເນາະພີ່ນ້ອງ ພາໄປຊື້ເຄື່ອງຊື້ຂອງເລີຍ ແລ້ວກໍໃສ່ ທັງລົດໄຖອອກໄປພ້ອມນຳກັນ ມັນຈັ່ງແບບວ່າບໍ່ໜັກເນາະພີ່ນ້ອງ. ຖ້າວ່າເຮົາເອົາລົດຈັກເຂົາອອກມາຊື້ນີ້ ໂອ້ ພີ່ນ້ອງເອີຍ ເຄື່ອງມັນຫຼາຍເນາະ ທາງກໍຍາກແດ່ພີ່ນ້ອງເອີຍ ມັນກໍກະບຸກກະບັບ ອຸ້ຍ ໂອ້ ທາງໜ້າຕົກເລີຍພີ່ນ້ອງເອີຍ ຕົກລົດໄຖເລີຍ. ເອົາຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.